ບັດນີ້ມີໝູ່ຫຼາຍຄົນກໍຖາມນະວ່າຕັ້ງເຮືອນນີ້ຕັ້ງຢູ່ໃສ? ເຮືອນນີ້ແມ່ນຢູ່ບ້ານຊຽງຊຽນ ເມືອງບໍລິຄັນ ແຂວງບໍລິຄຳໄຊເນາະ. ເພາະວ່າໂຕນີ້ເຮົາຕັ້ງໄວ້ ເວລາສົມມຸດເຮົາໄປຫາເງິນຫາຄຳບໍ່ໝຸ່ນບໍ່ໝານ ຢູ່ວຽງມີຫຍັງມາ ເຮົາມາບ້ານກໍໃຫ້ພໍມີເຮືອນຢູ່ນະ. ເພາະຢູ່ທາງຫຼັງເນາະ ທາງຫຼັງອັນກໍເປັນສວນເຮົາ. ພໍ່ມອບໃຫ້ລະສອງປອມພູນ້ອຍ ແລະສ່ວນປອມໂຕເບື້ອງນັ້ນ ປອມເບື້ອງນັ້ນແມ່ນໃຫ້ນ້ອງຊາຍ ແລະຍັງອີກປອມໜຶ່ງຂ້າງທາງນັ້ນລະແມ່ນໃຫ້ອ້າຍ. ຕອນນີ້ມັນຍັງຊິຂາດວ່າງຢູ່ຫຼັງນີ້ໜ້ອຍໜຶ່ງ ປະມານ 50-60 ແມັດເນາະ ຕັ້ງແຕ່ຫຼັງເຮືອນເຮົານີ້ໄປຫາຕີນພູໂຕນັ້ນ ທີ່ວ່າຍັງເປັນຂອງພໍ່ຢູ່. ດຽວຈັກໜ້ອຍຄັນ FC ຊື້ເຄື່ອງຊ່ອຍ ແລ້ວມີເງິນແລ້ວຊິຂໍແບ່ງຕັດເອົາໃຫ້ຊອດທາງຫຼັງເລີຍ. ລົມກັບພໍ່ລະ ແຕ່ບໍ່ທັນມີເງິນກໍເລີຍບໍ່ກ້າລົມກັບນ້ອງຊາຍ ເພາະລົມກໍອາຍເຂົາຕອນນີ້ ໜີ້ຍັງຫຼາຍໂພດ. ດຽວຟື້ນຟູໂຕນີ້ຕັດຫຼັງຄາແລ້ວ ແລ້ວຈັ່ງຄ່ອຍໂອ້ລົມ. ແຕ່ວ່າບອກພໍ່ແລ້ວວ່າທາງຫຼັງນີ້ບໍ່ຕ້ອງພາປູກຫຍັງ ເອົາໄວ້ນັ້ນກ່ອນ ລາວກໍເອົາໄວ້. ຊັນເຕີໂປຣມາແລ້ວ. ສະບາຍດີຊາວສວນຢາງທຸກທ່ານ. ພວກເຮົາເຂົ້າໃຈດີວ່າການປູກຢາງຂອງທ່ານຕ້ອງພົບກັບຫຼາຍບັນຫາ, ບໍ່ວ່າຈະເປັນໂລກເຊື້ອລາ, ຢາງຕາຍໜຶ່ງ, ນ້ຳຢາງບໍ່ຫຼາຍ, ຢາງບໍ່ຂາວ, ຢາງບໍ່ມີນ້ຳໜັກ. ທຸກບັນຫາທີ່ກ່າວມານີ້ ຊັນເຕີໂປຣສາມາດຊ່ວຍທ່ານໄດ້. ພຽງແຕ່ທ່ານໃຊ້ທາ 10 ຫາ 20 ວັນຕໍ່ຄັ້ງ, ຮັບປະກັນທ່ານຈະໄດ້ຜົນຕອບແທນທີ່ດີຢ່າງແນ່ນອນ.